ສະບາຍດີປ້າລຸງ. ສະບາຍດີພີ່ນ້ອງ. ເຈົ້ານະ ມຶງເວົ້າບໍ່ຈັກຄົນ. ຕ້ອງມາເປັນແນວນີ້ບາດນີ້. ເອົາເລີຍ. ພໍແລ້ວ ພໍແລ້ວ ມັນຫຼາຍແລ້ວນີ້. ເຫັນຖິ້ມນະລະ ພໍແລ້ວຊັ້ນນະ. ໃຜຊິເຫັນຫຼາຍ ເຫັນຫຼາຍ. ຂອງແມ່ເຖົ້ານ້ອຍເດ້ລູກ. ຢາກຫຼິ້ນ ເຫັນຫຼາຍ ຢາກຈົກຫຼິ້ນ. ມັນ ຢາກເອົາມືຈົກຫຼິ້ນ. ກິນຕຳ. ເອົາຕຳຫຼືເອົາຢຳມື້ນີ້? ຕຳແມ່ນບໍ່? ຕຳເດ້ ມື້ວານນີ້ຫາຢຳ ມື້ວານ. ໂອເຄ ໂອເຄ. ມື້ວານພາກັນກິນຢຳ. ພາກັນກິນ ຕຳ ລວກກຸ້ງກະສົດ. ໂອເຄ. ໂອ້ຍ ບໍ່ເລີຍ. ຢາກອັນນັ້ນເລີຍນີ້ ຢາກລາເຕ້ເລີຍເນາະ. ຫິວແລ້ວຂ້ອຍ. ຂ້ອຍກໍຫິວຄືກັນແຫຼະ. ຂ້ອຍໄປກິນກາແຟ ຂ້ອຍບໍ່ເຮັດຫຍັງແລ້ວ ຂ້ອຍຊິນອນ. ມື້ເຊົ້ານີ້ກໍອີງຸຍອີງິວຢູ່. ເອົາເດີ ເຫຼືອຄົກດຽວເດີ ອີ່ອ້ນເດີ ໄວ້ໃຫ້ຜົວມຶງ. ມຶງກັບລູກມຶງເອົາເບິດຄົກໜ້າແລ້ວ. ບ່າວຍາເພັດກໍໄປແລ້ວ 200 ແລ້ວ ອໍເດີມື້ນີ້. ລູກສາວເຢຍລະມັນຂ້ອຍໃຫ້ກິນຫຍັງ? ໃຫ້ກິນຫຍັງ ແມ່ນບໍ່? ຢາກກິນຫຍັງກໍໃຫ້ກິນເບີ ເພິ່ນວ່ານັ້ນບໍ່? ປະສາດ. ຢ່າລືມອຸດໜູນເດີ. ໝາກຫຸ່ງນີ້ກອບຄັກເລີຍ ແຊບເລີຍຕຳບັກຫຸ່ງ. ແມ່ໝອນບອກວ່າຢາກກິນຕຳທະເລ. ກິນຢຳ. ຫົວທອງບໍ່ລູກ? ຖ່າຍຄລິບກໍລຳບາກ ຍາກພີ່ນ້ອງເອີຍ ອົນນະ ລາວວ່າຈະເອົາເພິ່ນເຂົ້າໂຮງຮຽນອໍໂຕ້ນີ້ ໂຮງຮຽນ ຈະໄປຝາກອະນຸບານຊະໜ້ອຍບໍ່ໄດ້ດອກ ຍາກ. ເອົາໄປຝາກໂລດນີ້ ມັນຈັ່ງອັນນັ້ນ ຍາກ ນະ ຄ່າອໍໂຕ້ຢູ່ນັ້ນ ໝົດແຕ່ອັນນັ້ນ ມັນກຳໄລມຶງຫັ້ນ ຄືນຫາຍກຳໄລໝົດ. ກິນຂະໜົມເຂົາ ນົມເຂົາເນັມ ຢູ່ເມືອງກໍຄືເກົ່າ. ເບິດຫັ້ນແຫຼະ ຂະໜົມມີແຕ່ອັນແພງໆ. ງານມັນບໍ່ຢູ່ແລ້ວ ອັນກົ້ນແມ່ມັນເດ້ ແບບນີ້. ໂອ້ຍ ໂຮງຮຽນ ໂຮງຮຽນ. ໂຮງຮຽນມັນກໍບໍ່ຢູ່ ເທື່ອຜູ້ມັນບໍ່ນັ້ນ ມານຳໂລດ. ໃຫ້ມັນຢູ່ນຳອ້າຍມັນ ເຮົາກໍລັກມາ. ອະນຸບານແມ່ນແຫຼະ. ເລືອກຫຼິ້ນລະ ອ້າຍມັນໄປຈອບເບິ່ງ ໂຮງຮຽນດຽວກັນກັບອ້າຍມັນ. ມັນມີອະນຸບານກັບຫັ້ນບໍ່? ມີ. ພໍດີລະ ມັນຊິຕາມກົ້ນບັກ ໃຜຈັບກໍບໍ່ໄດ້ອີກລູກມຶງອະ. ບໍ່ ມັນຮ້ອນເຮີຍ່ອຍເຮີຫຍັງ. ປ້າກໍບໍ່ໄດ້ເຮັດເຜັດໄດ້ບໍ່ເລີຍ. ພີ່ລ້ຽມລ້ຽງເດີພີ່ນ້ອງເດີ ເດີ ຂອບມຸກຂອບໃຈເອື້ອຍເພິ່ນຫຼາຍໆ ສອງກົກ ໃຫ້ບ່າວເຕ້ກົກໜຶ່ງ. ແລ້ວມາແລງ ກົກລະ 100. ຢູ່ລາວນີ້ແພງ ເຫັນ FC ເມັ້ນມາວ່າຂາຍກົກ 50,000 ນີ້ມັນແພງ ສ່ຳຄ່າແຮງຄົນລາວເພິ່ນວ່າ. ໂອ້ ດູຖູກ. ເພິ່ນວ່າ ນີ້ແຫຼະມັນຖືກນະ. ຢູ່ຮ້ານອາຫານນີ້ກວ່ານີ້. ໂອ້ຍ ມຶງກໍໄປເຮັດລະມຶງອະ. ສ່ຳນີ້ຍັງວ່າແພງ. ຂະໜາດນີ້ກູຍັງບໍ່ເຫັນກຳໄລເລີຍ ຈະຢູ່ໃສ? ກິນນັ້ນກົກ 10,000 20,000 ເຈົ້າຫາກິນໂລດແລ້ວ. ຂ້ອຍບໍ່ໄດ້ເຫັນກຳໄລເລີຍຊະໜ້ອຍ. ຖືກແລ້ວ ມົນຂາຍຖືກແລ້ວນີ້ພີ່ນ້ອງເອີຍ. ຄ່າແຮງຢູ່ລາວນະ ມັນເປັນຊ່າງນີ້ກໍ 500 ກວ່າບາດ 600 ເດີ. ກຳມະກອນລະລ້ານະແສນປາຍ. ມັນ ຄິດມີເດີ ກໍ 50,000 ກີບ. ບໍ່ຮູ້ຫຍັງນະ ມັນເວົ້າເປັນປາກເປັນ. ຂ້ອຍເຫັນເມັ້ນນະ ໝາກພິກກໍໂຄດແພງອະ. ເຂົາຕຳຢູ່ຮ້ານຍັງ 70,000 ອັນນີ້ຂາຍ 50,000 ໂອ້ ຖືກແລ້ວ. 50,000 50,000 ກໍທີ່ມັນມີກຸ້ງນະ ບໍ່ແມ່ນຕຳບັກຫຸ່ງ 50. ຕຳບັກຫຸ່ງ ຕຳບັກຫຸ່ງ 30,000 ກີບ. ເອີ. 50 ບາດ ຕຳບັກຫຸ່ງນະ ຕຳບັກຫຸ່ງ ຕຳບັກແຕງ. ເວົ້າພື້ນຕຳທະເລນະ ຄົກ 70 ແລ້ວກໍຕຳຢູ່ຮ້ານຢູ່ນອກນະ ມັນບໍ່ມີດອກອັນ 50 ພັນ ອັນນີ້ນະຂາຍຖືກ 50 ພັນຕຳທະເລ. ມັນຊິວ່າແພງນັ້ນແຫຼະ ເຊີນໃຫ້ເຈົ້າມາຫາກິນຢູ່ແລ້ວ ປະເທດລາວ ເຈົ້າຊິໄດ້ອັນຖືກໆນະ. ແມ່ນ ພວກໄອ້ໝອນເວົ້າຖືກຕ້ອງ. ເພິ່ນວ່າສ່ຳຄ່າແຮງຄົນລາວ 50 ພັນ ເພິ່ນວ່າຂາຍແພງ ເພິ່ນວ່າ. ຂ້ອຍອ່ານຄອມເມັນເນາະ ບໍ່ເຂົ້າໃຈ ແລ້ວບໍ່ເຄີຍມາປະເທດລາວ ກໍຊັ້ນ ຄັນເວົ້າແນວນັ້ນນະ. ຄ່າແຮງຢູ່ລາວມັນ ເຂົາກໍໃຫ້ແພງເດີ ດຽວນີ້ບໍ່ໄດ້ຖືກເດີ. 200,000 300,000 ຄືຖ້າໄອ້ນ້ອຍໄປນີ້ກໍ 300,000 ຄ່າແຮງກຳມະກອນ. 300,000 ໄອ້ນ້ອຍໄປ ແສນປາຍຜົວເຮົາ ໄປເຮັດນັ້ນນະ ມັນ 300,000 ນະ ເຂົາໃຫ້ມາ. ຄ່າແຮງໜ້ອຍ ມັນກໍໄດ້ຊິພໍກິນເນາະ. ໃຫ້ 200,000 ລາວບໍ່ໄປ ຈະຂຶ້ນໃຫ້ 300,000 ຈັ່ງໄປນຳນະ. ຄືເປັນເງິນບາດກໍ 200 ກວ່າບາດນີ້ແຫຼະ. ໂອ້ຍ ເປັນສັດກໍບໍ່ດີ ເປັນຫຍັງກໍບໍ່ດີ ເປັນສັດກໍເຂົາໄປຂ້າກິນ. ຄົນກໍຫາກິນ ລ້ຽງຕົວເອງ. ເມື່ອຍເນາະ ໄອ້ໝອນເນາະ. ເປັນຫຍັງກໍບໍ່ດີເນາະ ອາໂຕ. ໃຫ້ຕາຜົງໜ່ອຍ ຂໍເລກບັນຊີ ໄດ້ຄັບ. ກິນນ້ຳແດງກັບປາກແດງໝົດ. ເລກອອກຍັງມື້ນີ້ຫັ້ນ ເວົ້າ ຮະ ທັງໄທທັງລາວມື້ນີ້. ຂ້ອຍຄາດມື້ແລງເລກ ໃຈບໍ່ແມ່ນເຈົ້າ ຕົວໜຶ່ງເລກນຳເບີ. ມັນລົດເຕັມ ຫວານມັນ. ອອເດີມາແລ້ວຄ່ະ ພໍ່ໃຫຍ່ເພັດ ຢ່າລືມໄປສົ່ງໃຫ້ຕາຜົງນະ. ຕຳທະເລລວມຕາຜົງ 200. ຕາຜົງກໍໄປເປັນໝູ່ລຸງ ລຸງຈຳບໍ່ໄດ້ເລີຍ ຈັກໄປຈັ່ງໃດ. ເອີ ເອົາມັນໄປ ເອີ ເອົາມັນໄປນຳ. ດຽວຈະໄດ້ໄປຫຼົງປ່ານະພີ່ນ້ອງ. ບໍ່ຍາກດອກ ມີມົນໄມ່ປ່ອຍໃຫ້ຫຼົງດອກ. ອັນນັ້ນຂອງພໍ່ອີ່ທອງກັບອັນນັ້ນບໍ່? ທີ່ໃນເງິນທອນລຸງ ເພັດ ຂອງພໍ່ອີ່ທອງ ຜູ້ໃດນະ? ເອີ ໝາກພິກໜ່ວຍດຽວ. ເຮັດໃຫ້ລາວອັນນັ້ນຕຳຄົກໜຶ່ງ ຍຳຄົກໜຶ່ງເນາະ ເອົາແບບນັ້ນເນາະ. ເຫຼືອເທົ່າໃດເງິນແມ່ນ້ອຍທອນລາວກໍທອນ. ບໍ່ແລ້ວ ບໍ່ໄດ້ທອນແລ້ວ ບໍ່ທອນແລ້ວ. ທອນແລ້ວບໍ່? ແຊບໆ ກິນກັບເຂົ້າເດີ ສະຕິບເຂົ້າເຮົາ. ເອົາກ້ອງນີ້ຈ້ະ. ໂອເຄລະພີ່ນ້ອງເອີຍ. ດຽວຂ້ອຍຊິຕຳກ່ອນນັ້ນນະ. ສາມແມ່ລູກ ນ້ອງບອນກິນເຂົ້າກັບປີ້ງໝູ ຕູດໄກ່ ພີ່ນ້ອງເອີຍ ຕອນເພນຕອນທ່ຽງ ເປັນຕາແຊບເນາະ ລາເຕ້ເຈົ້າເນາະ ມັນເປັນແບບນົມໆຫັ້ນນະ. ເຈົ້າຈັກບາດນະ 20 ພັນ? 35 ຄ່ະ. ຈອງ 35. ຈ້າ. ໂອ້ຍ ເອົາຮ້ານແຄມທາງຫັ້ນລະຫວາ ຮ້ານອັນນັ້ນລະຫວາ? ບໍ່ໄດ້ ຮ້ານອັນເຂົາເຮັດໃໝ່ ມັນມີໄມ້ ປະຕູໄມ້ຢູ່ຂ້າງອັນນັ້ນ ເອີ ຢູ່ບ່ອນເກົ່າຫັ້ນເດ້. ເອີ ເຮົາຄິດວ່າຊື້ຢູ່ຫັ້ນ. ແຊບໆເລີຍນະ. ແຊບບໍ່? ແຊບຢູ່ເດ້. ເບິ່ງໃຫ້ກິນແດ່ລູກ. ເອົາໄໝ. ຄືຢາກຂະໝູຂີ້ນີ້. ຂອບມົກຂອບໃຈຫຼາຍໆເດີພີ່ລ້ຽມເດີ ພີ່ລ້ຽມມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີພີ່ເດີ ອຸດໜູນຕະຫຼອດ ຊື້ໃຫ້ກິນຕະຫຼອດ ລ້ຽງຕຳໃຫ້ມື້ນີ້ຄົກໜຶ່ງ ບ່າວເຕ້ຄົກໜຶ່ງ ຂອບພະຄຸນມາກໆເດີ. ເອີຍໝອນ ມີແຕ່ຂ້ອຍກັບເຈົ້າໄດ້ຊື້ກິນ ສຸກໃຈພີ່ເອີຍ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ເດີ ໃຫ້ບຸນນຳຄ້ຳຊູ ໃຫ້ບຸນຮອດຈອດເຖິງ ຂອບພະຄຸນຫຼາຍໆເດີພີ່ເດີ. ແຊບບໍ່ລູກ? ແຊບ ກິນລູກ ປີ້ງຕູດໄກ່ຢູ່ພີ່ນ້ອງເອີຍ. ມາ ມາ ເຮັດຈົບດີລູກ ເຮັດຈົບດີ. ປີ້ງອັນນີ້ອອກແລ້ວກໍຕື່ມຖ່ານຂ້າງໝໍ້ໃຫ້ໂອນ ເອີ ໃຫ້ໂອນວ່າໃຫ້ອາມົນ ເພາະວ່າເພິ່ນມີອໍເດີ ພໍ່ໃຫຍ່ຜົງຕຳສອງຄົກເນາະ ຕຳສອງຄົກມາໃຫ້ພໍ່ໃຫຍ່ຜົງ. ໄປແລ້ວ ໄປແລ້ວ ພີ່ນ້ອງ ໄປພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ ບອນ.